ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ຈັດກອງປະຊຸມແລກປ່ຽນບົດຮຽນກ່ຽວກັບວິທະຍາສາດການລ້ຽງສັດ ທີ່ສະຖາບັນວິທະຍາສາດການລ້ຽງສັດ ສາທາລະນະລັດປະຊາຊົນຈີນ. ໂດຍເປັນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍເນື້ອໃນຈິດໃຈຂອງສັນຍາວ່າດ້ວຍໂຄງການຮ່ວມມືການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລາວ-ຈີນ ລະຫວ່າງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດລຽນຢູ ປັກກິ່ງ ເຕັກໂນໂລຊີ ປັບປຸງແນວພັນຊີ້ນ ຈຳກັດ ທີ່ໄດ້ລົງນາມເຊັນສັນຍາຮ່ວມມືໃນວັນທີ 11 ມີນາ 2025 ທີ່ຜ່ານມາ. ໃນລະຫວ່າງວັນທີ 20 ຫາ 26 ເມສາ 2025 ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ເຊິ່ງນຳພາໂດຍ ທ່ານ ເພັດມະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ທ່ານ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ໄດ້ນຳພາຄະນະທີມງານຂອງສະຖາບັນ ແລະ ສະມາຄົມລ້ຽງງົວລາວ ເດີນທາງມາຢ້ຽມຢາມສະຖາບັນວິທະຍາສາດການລ້ຽງສັດ ທີ່ຂຶ້ນກັບສະຖາບັນບັນດິດວິທະຍາສາດກະສິກຳ ສາທາລະນະລັດປະຊາຊົນຈີນ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບວິທະຍາສາດການລ້ຽງງົວ. ການຢ້ຽມຢາມໃນຄັ້ງນີ້ມີຈຸດປະສົງເພື່ອລົງເລິກກະກຽມກິດຈະກຳລະອຽດ ໃຫ້ສາມາດຈັດຕັ້ງປະຕິບັດກິດຈະກຳທີ່ສຳຄັນ ພາຍໃຕ້ໂຄງການຮ່ວມມືການຄົ້ນຄວ້າ ແລະ ພັດທະນາແນວພັນຊີ້ນທີ່ດີ ລາວ-ຈີນ ໂດຍສະເພາະແມ່ນການນຳເອົານ້ຳເຊື້ອແນວພັນງົວທີ່ດີ, ແນວພັນຫົວຊີ, ອຸປະກອນທີ່ຈຳເປັນ ແລະ ແຜນວຽກທີ່ສຳຄັນ ໃຫ້ສາມາດລິເລີ່ມຈັດຕັ້ງປະຕິບັດໄດ້ ແລະ ໃຫ້ປາກົດຜົນເປັນຈິງຕາມແຜນທີ່ໄດ້ກຳນົດໄວ້. ໃນການຢ້ຽມຢາມດັ່ງກ່າວ, ທ່ານ ຈາງ ຍຸນມິນ ຫົວໜ້າສະຖາບັນຄົ້ນຄວ້າການລ້ຽງສັດ ແລະ ສັດຕະວະແພດ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບ ແລະ ນຳພາຢ້ຽມຢາມບັນດາສູນ ແລະ ສະຖາບັນວິທະຍາສາດການຄົ້ນຄວ້າການລ້ຽງສັດທີ່ນະຄອນຫຼວງປັກກິ່ງ ແລະ ຢ້ຽມຢາມຟາມລ້ຽງງົວແນວພັນຫົວຊີ ຕົວແທນທີ່ດີທີ່ນະຄອນຄຸນໝິງ.